ເປັນຫຍັງເລົ່າ? ຖາມດູ ໄປສຳພາດອັນປ້າອອດກ່ອນ. ປ້າອອດບໍ່ຢາກອັນນັ້ນບໍ່? ບໍ່ ຂ້ອຍຊິໄປຖາມລາວ ເພິ່ນເວົ້າແນວນັ້ນນະ. ອັນດຽວ ປ້າອອດບໍ່ຢາກອອກຄລິບບໍ່? ເປັນ ແມ່ນ ເປັນແນວໃດເລື່ອງລາວ ຈັ່ງບໍ່ຢາກໃຫ້ອັດຄລິບດຽວນີ້ນະ? ຍັງບໍ່ຢາກເດັ່ນດັງ. ຮະ? ແມ່ນບໍ່ປ້າ? ປອດຍັງບໍ່ດີພໍ. ອັນນີ້ແຮງອັດ. ອ້າວ ຄົນມັນຊອກຫາແນວນີ້ແຫຼະເນາະ ພໍ່ແພດ. ອ້າວ ໃສ່ວ່າຊິເຊົາແລ້ວ ແຕ່ຍັງບໍ່ເຊົາໄດ້ເດ້. ເລີຍບໍ່ຢາກໃຫ້ອັດບໍ່? ເມົາເຫຼົ້າບໍ່? ບໍ່. ຊຶມໜ້ອຍໜຶ່ງ ຊຶມໜ້ອຍໜຶ່ງ ຊຶມໜ້ອຍໜຶ່ງ. ໂອ້ ຊຶມຢູ່ຈຸມື້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍມາຢ້ຽມຢາມອັບເດດເບິ່ງປ້າວອນຊະກ່ອນ ບັດນີ້ພີ່ນ້ອງເອີຍ. ຫຼັງຈາກທີ່ເຮົາລົມກັບປ້າແຕວ ເວົ້າຫຼິ້ນເວົ້າຫົວກັນໄປພີ່ນ້ອງເອີຍ ເພາະວ່າງານມັນຍັງບໍ່ທັນໄດ້ແລ້ວຫັ້ນນະ ລູກຕິ່ງກໍຍັງບໍ່ທັນແລ້ວ ກໍເລີຍຖ່າຍບໍ່ໄດ້ແບບວ່າມີສາລະປານໃດ ຖາມຂ່າວ ຖາມຂ່າວສຸກດິບກັນທຳມະດາເນາະພີ່ນ້ອງ. ໄປ ມາຢ້ຽມເບິ່ງອາການປ້າວອນ ອັບເດດເບິ່ງກ່ອນ. ໂອ້ ທາງເຂົ້າອັນນີ້ແລ້ວ ຂ້ອຍງຶດແຮງ ບໍ່ແກ້ໄຂຈັກເທື່ອ ຖ້າທ່ຽວຂວ້າມຫາກັນມື້ລະພັນລອບ. ງຶດ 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 ໄປມາໄດ້ແຂງເຂົ້າຄູ່ເທື່ອຫັ້ນນະ. ບໍ່ເຂົ້າໃຈເພິ່ນ ອັນນີ້ກໍໄດ້. ໂອ້ ໂຕໄດ້ຫ້ອງເຮືອນປິກປູນອີກ ມົດແມງແອ່ງເຂົ້າມາ ເຮັດໃດຊິເຂົ້າໄດ້ອັນນີ້. ທາສົງທາສີຕິດກະໂຫຼບາດນີ້ແຮງໜັກໜາ. ປະວອນຍ່າງ ມາເລາະເບິ່ງດູຫາ ຊິນອນມື້ໃດອັນນີ້? ປະວອນຍ່າງນີ້ ຕອນແລກບອກ ໂອ້ ວ່າໃຫ້ເຂົ້າມື້ແລງວ່າ ເຂົ້າມື້ແລງ. ມື້ຈົບມື້ງາມບໍ່? ແມ່ນແລ້ວວ່າເພິ່ນບອກນະ. ໂອ້ ຫຼັງຈາກຍ່າງບໍ່ໄດ້ 4-5 ປີ ແລ່ນຫັ້ນບາດນີ້ ຄືວ່າແນວນີ້ນີ້ ເດ້. ໂອ້ ດີໃຈແຮງບໍ່ປະວອນ? ໂອ້ ຈົນເວົ້າບໍ່ອອກ ຈະບອກບໍ່ໄດ້ເດ້. ຍ້ອນເອື້ອຍຈູລີເນາະ ມາແຕ່ດົນ ພີ່ນ້ອງເອີຍ ປານນີ້ຍ່າງໄດ້ ແລ່ນພ້ອມ. ໂອ້ ແລ່ນກໍໄດ້ ຫັນກໍຮອດພໍ່ລູກແພດ. ໂອ້ຍ ດີມົກ ເກັ່ງແຮງປະວອນເນາະ. ໂດຍ ເວົ້າຂໍອະນຸຍາດນຳປະວອນ ເກືອບຕາຍແຕ່ລອດມາໄດ້ເນາະ. ປ້າ ໂຕຈົນບໍ່ມີບ່ອນໃດຊິປ່ອນວ່າ ຄິດວ່າຊິຍັງ ບໍ່ຄິດ. ອ້າວ ຕອນນັ້ນນອນແປະຢູ່ ຂ້ອຍມາຫາ ໂອ້ຍ ຄິດວ່າມີແຕ່ໄປລູກດຽວ ນອນແປະກັນ ບໍ່ລອດ ເວົ້າສຽງປາກກໍບໍ່ດັງໃດຕອນນັ້ນ ບໍ່ລອດ ບໍ່ມີສຽງ ບໍ່ລອດແລ້ວ ຂ້ອຍວ່າຕອນນັ້ນ ໝວດໃຈບຸນມາ ສາທຸ ບຸນໝັ້ນຂວັນຍືນ ຈັ່ງວ່າ ຮາກແກ້ວຍັງ ຄັນໝວດໃຈບຸນບໍ່ມາ ຖືວ່າເປັນຫຼັກເລີຍ ໝວດໃຈບຸນ ຫຼັກໄມ້ແກ່ນອີ່ຫຼີແມ່ນເຈ້ຈູລີ. ແມ່ນ ເອື້ອຍເພິ່ນບໍ່ນັ້ນນີ້ ແບບເອື້ອຍຈູລີເພິ່ນແບບຊ່ຳຊຸບຊີວິດໃໝ່ເນາະ. ແມ່ນ ຊ່ຳເພິ່ນເປັນນາງເທວະດາ ແລະ ເອົານ້ຳເຕົ້າແກ້ວມາຫົດ. ແມ່ນ ເອື້ອຍເພິ່ນຊ່ຳຊຸບຊີວິດໃໝ່ ກັບມາດີເຊົາ ລອດຕາຍ ລອດເລີຍ. ແມ່ນ ດີໃຈນຳ ໂອ້ ເນາະ. ໂດຍ ບໍ່ຄິດວ່າຊິມີວັນນີ້ເນາະ. ບໍ່ຄິດ. ເຮືອນກໍໄດ້ໃໝ່ບາດນີ້ ເຮືອນກໍໄດ້ໃໝ່ ຊີວິດກໍໄດ້ໃໝ່ ຊີວິດກໍໄດ້ໃໝ່ ແຕ່ວ່າ ປ້າ ສຸດແຕ່ດີໃຈບາດນີ້ ສຸດດີໃຈເລີຍ ບໍ່ມີບົດປຽບ ຈັ່ງວ່າສາທຸ ເພິ່ນໝັ້ນເພິ່ນຍືນ. ມື້ເຊົ້ານີ້ຮຽນລົງຫົວຂະໄດ ແມ່ນບໍ່? ຮຽນກໍຕ້ອງໃຫ້ມີຜູ້ຄຶງເດີ. ແມ່ນ ໃຫ້ມີຜູ້ລັດ ບໍ່ເຮັດ ຊ່າງຈ່ອຍລັດ. ເຮົາວ່າເຮັດໃໝ່ເປັນໄດ້ທາງໃດນີ້ປ້າ ຖ້າຍັງບໍ່ທັນໄດ້ມ້າງອັນນີ້ນະ. ເພິ່ນໃຫ້ມ້າງມື້ໃດ ຂ້ານ້ອຍມ້າງ ລໍຖ້າແຕ່ຄຳຕອບເພິ່ນຊື່ໆ. ລໍຖ້າແຕ່ຄຳຕອບ. ມັນຊິຫັກແລ້ວເນາະຫັ້ນນະ. ມັນເຊວໝົດແລ້ວເດ້. ແມ່ນໆໆ ເສົາກັນນະ ເພາະວ່າທ່ຽວຂຶ້ນທ່ຽວລົງ ຢ້ານບັນໄດນີ້ຫັກ ບັດຊິເຈັບ. ເຮືອນຫຼັງນີ້ນີ້ຄືຊິບໍ່ຫັກເລີຍດອກບາດນີ້ເນາະ. ຫັກມື້ເຊົ້ານີ້ວ່າ ເບິ່ງອອດເອີຍວ່າ ກູຈະຮຽນລົງ ລອງເບິ່ງເດ້ ກະໂຕກູກະເບົາວ່າ ແລ້ວຮຽນເອົາກົ້ນນີ້ແຫຼະ ເວົ້າຂໍອະນຸຍາດບາດຄຳ ເອົາກົ້ນນີ້ແຫຼະນັ່ງລົງ ແລ້ວໃຫ້ຊ່າງຈ່ອຍຫັ້ນ ຈ່ອຍໆວ່າມາລັດແດ່. ມື້ໃດເຮືອນຫຼັງໃດກໍເຮັດໃຫ້ງາມໆຫັ້ນນະ ຫຼັງນັ້ນກໍແໜ້ນໜາແຕ່ເປີດບາດນະ ຫຼັງນີ້ກໍແໜ້ນໜາ. ຖາມຫາຢູ່ ຖາມຫາຢູ່ບໍ່? ຖາມຫາຢູ່ ຖາມຫານຳຫົວໜ້າໂອ. ຄິດຮອດຢູ່ເນາະ. ຄິດຮອດຢູ່ແຫຼະ. ໂອ້ຍ ເປັນໃຜອັນນີ້? ພໍ່ພັງແພດ. ພໍ່ພັງແພດ. ແມ່ນ ຊື່ລາວຫັ້ນໃດ. ແມ່ນບໍ່ ພໍ່ພັງແພດ? ລາວຍັງຈຳໄດ້ຢູ່ໃດ ພໍ່ພັງແພດ. ຊື່ເຈົ້າແນວນັ້ນບໍ່? ອັນຊື່ນີ້ຂ້ານ້ອຍບໍ່ຮູ້. ກໍ ບໍ່ຮູ້. ມາ ຂ້ອຍຊິບອກເດີ ເຈົ້າຈື່ໄວ້ເດີ. ບ່າວສີຈັນ. ບ່າວສີຈັນ. ໂດຍ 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 ບໍ່ຮູ້. ເຈົ້າຕ້ອງເຫັນໜ້າລາວ ລະເອີ້ນວ່າສີຈັນ ຊື່ແທ້ຂອງເພິ່ນນະ. ກັບອັນເວົ້ານຳຫົວໜ້າໂອກະສາທຸ ເຮົາເຄີຍໂດຍແຫຼະ. ໂດຍ. ເວົ້າທຳມະດາກໍຢາກໂດຍເລີຍ. ໂອ້. ເວົ້ານຳໃຜກໍຢາກໂດຍ. ໂອ້ ນັ້ນແຫຼະ ມັນຈັ່ງມ່ວນເນາະ. ກະຢ່າ ແມ່ນ ເພິ່ນວ່າກະຢ່າ ມ່ວນ ກະສຸພາບດີເນາະ. ມັນນວນຫູ. ແມ່ນ. ຟັງກໍໄດ້. ລາງເທື່ອເວົ້າກໍຢາກໂດຍ ໂດຍວ່າ. ບັດນີ້ລະ ທາງອັນຜົວປ້າວອນນີ້ ໄປທຳງານທຳການໄດ້ສະບາຍ ບໍ່ໄດ້ເຝົ້າກັນໂຊເນາະ. ບໍ່. ດີແລ້ວເດ້. ມີແຕ່ຜູ້ນີ້ແຫຼະມານັ່ງຫຼິ້ນນັ່ງ. ແມ່ນໃຜ? ເບິ່ງກ່ອນ ເບິ່ງໜ້າເພິ່ນກ່ອນ ຄົນມາແຕ່ໃສ? ໂອ້ ປ້າອອດ ເອົາ ສຳບາຍດີປ້າອອດ. ເອົາ ຫຼານມາແຕ່ໃສອັນນີ້? ສະບາຍດີ. ລູກຊ່າງຈ້ອຍຫັ້ນເດ້. ໂອ້ ໃນໃສນ້ອງດຳນະຊະ? ເມືອແຫຼະ. ເມືອແລ້ວ. ເມືອແລ້ວເນາະ. ມາຈອບນະປ້າເນາະ. ມາຈອບແລ້ວເມືອ. ໂອ້ ວ່າເຮົາເມືອນອນນຳແມ່ເຮົາຈັກສອງສາມຄືນ ຊິມາເດີແມ່ເຖົ້າ. ເອີ ວ່າ. ຍັງບໍ່ທັນທຳຄວາມສະອາດບໍ່? ຍັງ. ຈັກໜ້ອຍຈະປັດເນາະ ປັດແລ້ວເຂົ້ານອນມື້ແລງນີ້. ແມ່ນ ພີ່ນ້ອງເອີຍ. ເຂົ້ານາຍັງໄປສົ່ງໝູ່ເພິ່ນ. ສົ່ງໃນບ້ານ. ມາເລັກມານີ້ເນາະ. ແມ່ນ. ງາມໆໆ ພີ່ນ້ອງເອີຍ ສຸດຍອດເລີຍ. ຊ່າງຈ້ອຍແດ່ມາຖ້າມາເຮັດຊ່ອຍເພິ່ນ. ເອົ້າ ໄມ້ເຊີລ່າ ມັນກໍແນ່ນອນຢູ່ແລ້ວແຫຼະເນາະ. ແມ່ນ. ມັນແມ່ນຂອງເລ່ນໆ. ຊ່າງໂອລິແຫຼະຊື້ມາ ຫົວໜ້າໂອລິແຫຼະຊື້ມາ. ແບບເຂົ້າກັນເລີຍນະ ສີແດງຕໍ່ກັນເລີຍພີ່ນ້ອງເອີຍ. ສີແດງ ງາມໆ ຈ້ວຍຫ້ອຍ. ແດງຈ້ວຍຫ້ວຍ. ແມ່ນ. ຄັກໆໆ ປະຕູປະຕ່າງຍ້ອມສີງາມລະອຽດ. ເອົ້າ ລົດໃຜເລີຍ? ມີແຕ່ປັດກວາດທຳຄວາມສະອາດ ແລ້ວກໍເຂົ້າໄປ ໄປສົ່ງ ຢູ່ໄປນອນໄປພັກໄປເຊົາ. ເຈົ້າ. ສ້າງລາງບໍ່? ໂອ້ ຄັກໆໆ ເນາະ ຄັກອີ່ຫຼີນີ້ເນາະ. ຄັກໄດ໋ ບໍ່ວ່າໄດ້ ໃຜຕິດບານຄືຕິດ ຊ່າງຕໍ່. ຮະ? ຊ່າງຕໍ່ ມັນອັນນີ້ເດ້ ເປັນນ້ຳພື້ນ ເປັນນ້ຳພື້ນມັນ. ສູງກວ່າ ພື້ນບໍ່ນັ້ນເນາະ. ຄັນແມ່ນເສີຍຂຶ້ນອີກລະໄດ້. ຫາຊ່າງຕໍ່ມາເຮັດຊ່ອຍວ່າ ໃສ່ໜຶກວ່າ ເພິ່ນໃສ່ໃຫ້ເນາະ. ເພິ່ນກໍໃສ່ໃຫ້. ໂອ້ ຍາດພີ່ນ້ອງເອີຍ ພີ່ນ້ອງກັນ ເພິ່ນກະຫາກັນຍາມມື້ນີ້ກະ ຕິດກະໂຫຼກກັບຊ່າງຫຼໍ່ ກັບຊ່າງນາຍ. ຊ່າງຫຼໍ່ກັບຊ່າງນາຍ. ໂອ້ ລາວເອີຍ ວ່າຫານກວ່າຕິດກະໂຫຼກໃຫ້ປານກວ່າວ່າ. ຄັກບໍ່ ບໍ່ບອດ? ຄັກແຫຼະ ຄັກສຸດຍອດເລີຍ ບໍ່ບອດເອີຍ. ຄັກໆໆໆ ເອົາ ອອດເປັນຈັ່ງໃດຈັ່ງບໍ່ຢາກໃຫ້ເວົ້ານຳ ດຽວນີ້ຊິໃຫ້ຈ້າງບໍ່ເວົ້າຊື່ໆກໍໄດ້. ເປັນຈັ່ງໃດ ຄ່າໂຕແພງກວ່ານັ້ນບໍ່ ຄຸມື້ນີ້ ຮະ? 1000 ບາດ. 1000 ບາດ. ໂອ້ຍ ບໍ່ເວົ້ານຳແລ້ວ ເນາະ ຊິເວົ້ານຳກໍໃຫ້ຈ້າງ 1000 ບາດ. ເອີ ເວົ້ານຳລະໄດ້ ແຕ່ບໍ່ຢາກອັດຄລິບ. ເປັນຫຍັງເລົ່າ ຖາມດູ ໄປສຳພາດອັນປ້າອອດກ່ອນ. ປ້າອອດບໍ່ຢາກອັນນັ້ນບໍ່? ບໍ່ ຂ້ອຍຊິໄປຖາມລາວ ເພິ່ນເວົ້າແນວນັ້ນນະ. ອັນດຽວ ປ້າອອດບໍ່ຢາກອອກຄລິບ. ເປັນ ແມ່ນ ເປັນແນວໃດເລື່ອງລາວ ຈັ່ງບໍ່ຢາກໃຫ້ອັດຄລິບດຽວນີ້ນະ? ຍັງບໍ່ຢາກເດັ່ນດັງ. ຮະ? ແມ່ນບໍ່ປ້າ? ປອດຍັງບໍ່ດີພໍ. ອັນນີ້ແຂ່ງອັດ. ອ້າວ ຄົນມັນຊອກຫາແນວນີ້ແຫຼະເນາະ ຂອງແທ້. ອ້າວ ແມ່ນ ໃສ່ວ່າຊິເຊົາແລ້ວ ແຕ່ຍັງບໍ່ເຊົາໄດ້ເດ້. ເລີຍບໍ່ຢາກໃຫ້ອັດບໍ່? ເມົາເຫຼົ້າບໍ່? ບໍ່ ຊຶມໜ້ອຍໜຶ່ງ ຊຶມໜ້ອຍໜຶ່ງ ຊຶມໜ້ອຍໜຶ່ງ. ໂອ້ ຊຶມຢູ່ຈຸມື້ເນາະ. ໃສ່ວ່າຊິ ຈັກຊິເອົາເງິນມາແຕ່ໃສເນາະ. ບ້ານຂ້ອຍເຮັດຫຍັງດຽວນີ້? ນອນຝັນເລກເດັດໃຫ້ມາແລງນີ້ ເລກຫຍັງວັນຈັນນະ ມາແລງນີ້? ຝັນຢູ່ບໍ່? ຝັນຢູ່. ວ່າໃຫ້ FC ເບິ່ງ ເລກສິງ. ໂອ້ຍ ເບື່ອປ້າອອດເດ້ ບາດນີ້. ກໍເລກສິງ ເວົ້າເລກຈັກເຈື່ອນັ້ນກວ່າເນາະ. ເອີ ຝັນຄົນຕາຍມື້ຄືນນີ້ ຜູ້ຊາຍຕາຍ. ລະແມ່ນເລກສິງບໍ່? ອ້າວ ຜູ້ຊາຍຕາຍເນາະ. ເລກບໍ່ງາມ ບໍ່ຢາກຊື້ເນາະ ພໍ່ແພດ. ກໍບໍ່ຊື້ ແຕ່ວ່າມັນຊິອອກສິງເນາະ. ອອກສິງ ສະຫຼະອິງ ສໍ ສິງ. ສິງ. ຄົນບໍ່ຊື້ເຂົາກໍຊື້. ຄົນບໍ່ຊື້ເຂົາບໍ່ຊື້ ຄືເຫຼັ້ມງຸມ. ແມ່ນບໍ່? ອັນນີ້ ເອົາ ຄວາມຝັນເນາະ. ໃຜຢາກຊື້ເລກມັນທື່ນໂລດເດີເນາະ. ແມ່ນ. ເລກ ຄົນບໍ່ຊື້ເຂົາຊື້ໄດ໋. ສິງໂຕ. ສິງໂຕ. ໄປເວົ້ານຳປ້າວອນ ລາວບໍ່ໃຫ້ເວົ້ານຳລາວເລີຍກໍໄດ້. ບໍ່ຢາກເວົ້າ. ຫຍອກປ້າອອດ ພີ່ນ້ອງເອີຍ. ພໍດຽວນີ້. ແມ່ນເນາະ ອີ່ຫຼີບໍ່ ເຈົ້າບໍ່ຢາກອອກກ້ອງບໍ່ ຫຼືວ່າຢອກ ບໍ່ ຍັງບໍ່ດີພໍ. ໂຕ ດີໃຈແລ້ວ ປ້າວອນໃນບ້ານນະ. ໂດຍ ສະບາຍ. ເປັນໃດປ້າວອນ ຄູ່ມື້ນີ້ ຂ້ອຍຊິຖາມຈັກເລັກຈັກໜ້ອຍເດີ. ຖາມໂລດ. ເປັນໃດຄູ່ມື້ນີ້ທາງອັນ ເຊົາເລົ່າກ່ອນ ເພິ່ນຊິເວົ້ານະ. ຊື່ແນວໃດກໍຜົວປ້າວອນນະ? ລຸງຄຳດີ. ເປັນໃດທາງລຸງຄຳດີຄູ່ມື້ນີ້ ເພິ່ນໄປຢ້ຽມສາວໃບຢູ່ບໍ່? ລາວໄປຢ້ຽມຢູ່. ອໍ ໄປສົ່ງເຂົາ ຫາກແຕ່ວ່າບໍ່ໄດ້ພົບ. ເພິ່ນບໍ່ໃຫ້ພົບ. ເພິ່ນໃຫ້ພົບຢູ່ ຫາກແຕ່ວ່າມັນບໍ່ແມ່ນມື້ພົບຫັ້ນນະ. ອໍ ຈຸກກໍບໍ່ໄດ້ເຮັດ ມື້ໃດນະປ້າ ມື້ພົບ? ວັນຈັນບໍ່? ວັນຈັນກັບວັນພຽງລະພໍ່ນາຍເວົ້າຢູ່. ອໍ ເພິ່ນຊິໃຫ້ພົບເປັນວັນເນາະ ເປັນມື້ ເພິ່ນໃຫ້ພົບເປັນວັນ. ໂດຍ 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 ເນາະ. ແມ່ນ ໄປ ວັນໃດພໍ່ລູກແພດເຈົ້າ ລາວກໍຢາກອອກມາເນາະ ຄືວ່າແຫຼະ ເຮົາເຫັນລາວກໍຢາກອອກມາໄດ໋. ຄັນລາວເຫັນລຸງເພິ່ນຢາກອອກມາ. ອັນນັ້ນກໍຈະບໍ່ຢາກໃຫ້ເຫັນ. ແມ່ນ. ບໍ່ຢາກພົບກໍແມ່ນ ໄປສົ່ງໃຫ້ແຕ່ເຂົ້າພໍ. ແມ່ນ ໄປສົ່ງເຂົ້າຝາກໄວ້ ແລ້ວກໍບໍ່ພົບກໍໄດ້ເນາະປ້າເນາະ. ແມ່ນ ໃຫ້ລາວຢູ່ຫັ້ນກ່ອນ. ບັດນີ້ເຫັນລຸງເພິ່ນຢາກມາ ພັດມື້ໃດເຈົ້າຊິເຮົາອອກ ເພິ່ນວ່າ. ບັດລຸງພັດຖ້າແຕ່ຫົວໜ້າສັ່ງມາ. ໂອ້ ຖ້າຫົວໜ້າວ່າ ເອີ ເອົາສະບາຍ ເຊັນສະບາຍອອກເດີ ລາວໄປ. ໂອ້ ລາວກໍເຊັນໃຫ້. ກະບໍ່ແລ້ວ ປ້າກໍໃຫ້ລາວດີລາວເຊົາກ່ອນ. ແນວນັ້ນ ແລ້ວ ກໍຄືທາງແມ່ດິນນີ້ ຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນຊ່ອຍ ເພິ່ນກໍຢາກໃຫ້ລາວດີລາວເຊົາ. ກໍແມ່ນ ຫັ້ນນະ ແລ້ວກໍ ນັ້ນດອກ ໄດ້ຊ່ອຍໄດ້ຫຍັງ ເສຍເງິນເສຍຄຳ ກໍຢາກໃຫ້ລາວດີລາວເຊົາຈັບເຈືອນະປ້າ. ແມ່ນ ຮອດກຳນົດ ແລ້ວກໍຈັ່ງພາລາວອອກມາຫັ້ນນະ ເບິ່ງອາການລາວ. ຮອດກຳນົດແລ້ວຈັ່ງອອກ. ແມ່ນ. ກໍບໍ່ຕິເພິ່ນດອກ ລາວກໍຖ້າແຕ່ຫົວໜ້າຜູ້ໃຫຍ່ ຜູ້ໃຫຍ່ສັ່ງມາວ່າຊັ້ນຊະ ຜູ້ໃຫຍ່ສັ່ງມາວ່າເອົາອອກ ເອົາອອກ. ອໍ ຖ້າຜູ້ໃຫຍ່ສັ່ງມາວ່າບໍ່ເອົາອອກເດີ ພາກຕໍ່ກໍຕໍ່. ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ກໍສຸດແລ້ວ ແມ່ນ ແມ່ນ. ບໍ່ໄດ້ຂັດ ບໍ່ໄດ້ຂັດຫຍັງຈັກຢ່າງ ຫຼືວ່າອີ່ຫຍັງ ພີ່ນ້ອງເອີຍເນາະ. ຮອດກຳນົດຫຼືບໍ່ຮອດກຳນົດ ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ວ່າຊັ້ນຊະ. ແມ່ນ ທາງພໍ່ລຸງກໍໄດ້. ແມ່ນແຫຼະ. ກໍຄືຊິພາເທີດລາວໄປດຸນີ້ ລາວໄປເຫັນເມຍ ບັດຍັງຢາກເອົາເມຍອອກມາ ວ່າຊັ້ນຊະ ພີ່ນ້ອງເອີຍເນາະ. ແມ່ນ. ແລ້ວລາວກໍຮ້າຍຫັ້ນນະ ພີ່ນ້ອງເອີຍເນາະ. ຄືແຕ່ກ່ອນນີ້ລາວກໍຢາກໃຫ້ເມຍລາວອອກມາ ເຮົາເວົ້າແດ່ລາວກໍຮ້າຍຫັ້ນແຫຼະ ພີ່ນ້ອງເອີຍເນາະ. ຂອງກໍທຳມະດາ ລາວຄິດຮອດເມຍລາວ ເລື່ອງນີ້ກໍໄດ້ ມັນຖືເປັນເລື່ອງທຳມະດາ. ຂະນ້ອຍກໍບໍ່ໄດ້ ແລ້ວກໍຢ່າລາວ. ແມ່ນ. ໂອ້ຍ ພໍ່ລູກແພດ ພາລາວໄປຢ້ຽມແດ່ເນາະ. ແມ່ນ. ເຫັນວ່າ ແມ່ນ ກໍໄດ້ ດົນໆ ນະໄປນະ ອັນນັ້ນ ເຈົ້າກໍໄດ້ ເຈົ້າຍັງຄິດຮອດເມຍເຈົ້າເນາະ. ແມ່ນຢູ່ ບໍ່ບ່ອນ ໜ້ອຍບໍ່ພາໄປຢ້ຽມເທື່ອ ເທີດເບິດຮັກສາວໃບຂຶ້ນມາ ສາວໃບອອກມາບໍ່ໄດ້ມີບ່ອນຢູ່ໄດ໋ ແມ່ສາວໃບກໍບໍ່ໄດ້ຮັບເອົາ. ຂ້ອຍຕ້ອງພາລາວໄປຢ້ຽມ ຢູ່ໃນລຸງນີ້ແຫຼະເນາະປ້າເນາະ. ບໍ່ຍາກດອກ. ບໍ່ໄດ້ຍາກໃດ ບໍ່ບ່ອນເອີຍ. ເອົາ ອອກມາແລ້ວກໍບໍ່ວ່າ ສຸດແລ້ວແຕ່ລາວສອງຄົນແຫຼະ ບໍ່ວ່າແຕ່ລາວຍັງຮັກແພງກັນຢູ່. ແພງຫັ້ນແຫຼະ ຈຶ່ງຢາກໃຫ້ພາໄປຢ້ຽມນະ. ຄວາຍໝູບໍ່ຢາກກິນຮຳເລີຍ ຊິຕີໃຫ້ດັງວິກ ມັນບໍ່ແມ່ນ. ແມ່ນ. ຂ້ອຍຊິພາອ້າຍເທີດໄປຢ້ຽມເດ້ຂ້ອຍ ເຈົ້າບໍ່ຢາກພາໄປກໍເລື່ອງຂອງເຈົ້າ. ກໍຢ່າດັງໆ ຂ້ອຍອີ່ຕົນອ້າຍເທີດ ລາວຄິດຮອດ ເພິ່ນຊິກີດກັນ ບໍ່ໃຫ້ລາວຄົບກັນ ບໍ່ໄດ້ໄດ໋. ບໍ່ແມ່ນກີດກັນ ບໍ່ບ່ອນ ເຈົ້າຈະພາໄປກໍພາ ຂ້ອຍກໍເວົ້າຢູ່ ຂ້ອຍກໍໄປ. ຂ້ອຍຊິພາອ້າຍເທີດໄປເດ້ ຂ້ອຍອີ່ຕົນອ້າຍເທີດເນາະ ແມ່ນຊິຢ້ານແຕ່ລາວຢາກໃຫ້ອອກມາ ກໍອົດເອົາແລ້ວ ຢາກອອກມາກໍໄດ້ເນາະ ປ້າວອນ. ແມ່ນ. ໃຄກວ່າໃຫ້ອ້າຍເທີດເບິດຮັກສາວໃບ ລາວໄປມາເລີ່ມເທີຍໆອອກມາແລ້ວ ອ້າຍເທີດບໍ່ມັກແລ້ວ. ໂອ້ຍ ຂ້ອຍບໍ່ຢາກຄິດສະພາບເລີຍຂ້ອຍ. ມື້ໜ້າຂ້ອຍຊິໄປພາອ້າຍເທີດໄປກໍຂ້ອຍຜູ້ດຽວ ຄັນພໍ່ແພດຮ້າຍເນາະ. ຫຼືບໍ່ໄດ້ຮ້າຍບໍ່ ພໍ່ລູກແພດ? ບໍ່ໄດ້ ຂ້ອຍບໍ່ໄດ້ຮ້າຍໄດ໋. ພາໄປໂລດ. ແມ່ນ ພາໄປໂລດແລ້ວ ເຈົ້າຈະ ເຈົ້າເປັນຕາຫົວເນາະ ທຳຕະຫຼົກໄວ້. ແມ່ນ. ຕະຫຼົກໄວ້ ຈົນຫົວ ບໍ່ໄດ້ຫົວໄດ໋ ຂ້ອຍເວົ້າອີ່ຫຼີໄດ໋. ເອີ ໄປ ໄປ. ເອີ ເພາະວ່າໄປເນາະ ໃຜຊິຫ້າມ. ຂ້ອຍອີ່ຕົນລາວ ແຕ່ບໍ່ບ່ອນແລ້ວບໍ່ໄປ. ຄົນມັນອີ່ຕົນ ຂ້ອຍຄິດໃສ່ໃຈຂ້ອຍວ່າ ຂ້ອຍຄິດຮອດເມຍຂ້ອຍ ຂ້ອຍຫ້າມເມຍຮອດມື້ໜຶ່ງນີ້ ຂ້ອຍອົດຫອມແກ້ມເມຍບໍ່ໄດ້ເດ້ຂ້ອຍ. ສະເບົາ ສະເບົາຍັງບໍ່ ຫົວໜ້າໂອບໍ່ ຫົວໜ້າໂອ ເພິ່ນໄປຊື້ຂ້າວໃຫ້ເມຍເພິ່ນເດ້ ເພິ່ນຫອມແກ້ມເມຍເພິ່ນເດ້. ຊື້ຄຳ ແມ່ນບໍ່? ເພິ່ນໄປຊື້ຄຳຢູ່ໃສປະ? ໂຫດແທ້. ຕະຫຼາດສະຫວັນ. ເອີ ຕະຫຼາດສະຫວັນບໍ່? ຮ້ານແມ່ຮ້າງແກ່ເດ້ ສະຕຸກ. ປ້າອັນອອດມັກໄປຫຍອກພໍ່ແພດເນາະ. ລາວກໍຫຍອກເບິດຫັ້ນແຫຼ້ວເນາະ ລາວເວົ້າບໍ່ບອດໄດ້ກິນນີ້ຫາ. ແມ່ນບໍ່? ເວົ້າບອດກ່ອນ ມັນບໍ່ໄດ້ຍິນ. ຂ້ອຍບໍ່ໄດ້ຍິນຊະ. ບໍ່ຕິດຕາມບໍ່ບອດ ເປັນໄດ ອັນລາວເວົ້ານະ. ບໍ່ບອດ ຖາມອີ່ຫຼີ ເຫັນໄດ້ຂ້ອຍນີ້ກໍດີໃຈ ມີຄວາມສຸກຢູ່ບໍ່? ດີໃຈໃດ໋ ຂ້ອຍແຮງຢາກ ຂ້ອຍຢາກມີ ແລະຂ້ອຍຢາກຊື້ຂອງກິນມາສູ່ເຈົ້າກິນ ໃຫ້ກິນ ກິນຄູ່ມື້ຄູ່ມື້ ໃຫ້ເຈົ້າເວົ້າກັນແລ້ວ ໂອ້ຍ ໃຈນີ້ຂ້ອຍກໍເພີດເພີນໄປເລີຍ. ແບບວ່າມີຄວາມສຸກໄປໃນຕົວນະເນາະ. ແບບວ່າບໍ່ຄິດຫຍັງໃນຕົວ ມີຄິດວ່າ ເອີ ໂຕນີ້ແບບນີ້ເນາະ ນົກເກ້ງບໍ່ ຫຼືນົກແກ້ວ ຫຼືວ່ານົກສັງກາ. ເວົ້າລູກແພດ ເວົ້າກັນແບບນີ້ ແຕ່ໜວດຍາວກະດໍ້ຕິ. ເວົ້າໄປໂລດ. ຂ້ານ້ອຍຄິດໄປແບບນີ້ໃດ໋. ໂອ້ຍ ຫຼືວ່າແຕ່ກີ້ບໍ່ ຫຼືວ່ານົກແກ້ວ ນົກກ້າງ ນົກຈີ້ ມາຂາຍພາກພໍ່ພາກແມ່ ບອກເຂົາໄປຫາຈົກໃນໂກນ ເອົາມາຂາຍຂ້ອຍເດີ ຄູ່ເທົ່ານັ້ນຄູ່ເທົ່ານີ້ ແລ້ວມາຄິດໃສ່ຊີວິດຕົວເອງແບບນີ້ ຄິດແບບນີ້ ແລ້ວເຫັນທີ່ເຈົ້າມາກິນແລ້ວຄິດແບບນີ້ອີກ ແລ້ວໃຈກໍເລີຍກວ້າງ. ແຕ່ກີ້ນົກສັງກາຄູ່ 500 ແມ່ນບໍ່? ໂດຍ ກໍດີ. ນົກແກ້ວນົກກ້າງຄູ່ 300 400. ໂດຍ ກໍດີໃຈຢູ່ ເຮົາກໍດີໃຈ ເຫັນເຈົ້າຍ່າງເບົາດີເຂົ້າມາ ເຮົາກໍເບິ່ງຢູ່ ຄອຍຕິດຕາມເບິ່ງເຈົ້າຢູ່ຫັ້ນນະ. ເຫັນເຈົ້າຍ່າງໄດ້ຍ່າງໄດ້ ໂອ້ຍ ດີມົກດີໃຈນຳຫັ້ນນະ ຄືວ່າຫັນແຮງຂຶ້ນມາຫຼາຍແລ້ວວ່າຊັ້ນ. ແຕ່ວ່າກໍບໍ່ໄດ້ຄ່ອຍເຂົ້າມາ ບາງເທື່ອກໍໄດ້ເນາະ ບາງເທື່ອບາງທີກໍໄດ້. ກິນເຂົ້າກໍເປັນປົກກະຕິແລ້ວນີ້. ຄູ່ມື້ນີ້ເນາະ. ໂດຍ ບໍ່ໄດ້ຂຶ້ນ ເຈົ້ານາຍກິນ ເຈົ້ານາຍກິນ ແຕ່ກີ້ບໍ່ແມ່ນ ກິນເຂົ້າເປັນປົກກະຕິ ເປັນຍາມ ຕອນເຊົ້າ ຕອນເພນ ຕອນແລງ. ເປັນໃດ ກິນຢາ ຮັກຢາໝົດແລ້ວນະ. ຢາເອື້ອຍຈູດີ້ເບິດແລ້ວ. ໝົດແລ້ວ. ໂອ້ ດີຍ້ອນເນາະ. ກິນຢານັ້ນແຫຼະ. ກິນຢານັ້ນເຈົ້າຈັ່ງດີ ຈັ່ງຍ່າງໄດ້ເລີຍເນາະ. ກິນຢານັ້ນແຫຼະ ມາຄິດວ່າກິນຢານີ້ບໍ່ ຈັ່ງວ່າເປັນຈັ່ງຊີ້. ແລ້ວປ້າ ກະປຸກມັນນີ້ ສົມມຸດວ່າເອົາໄປຫາຊື້ຕາມຮ້ານຂາຍຢາ ບໍ່ມີບໍ່ແບບນັ້ນ? ຈັ່ງວ່ານີ້ແຫຼະ ບໍ່ໄດ້ໄປຈັກເທື່ອເນາະ. ໄປສະຫວັນນີ້ສອງເທື່ອ. ເອີ ເຮົາຫາຊື້ຕາມ ໄປສະຫວັນນີ້ເທື່ອໜຶ່ງ ໄປເຮືອນຫຼານໄປເທື່ອໜຶ່ງ ໄປລອງໆເບິ່ງ ນັ່ງກາຍລອງເບິ່ງ ບໍ່ເປັນຫຍັງ ແອວອາວ ໂຕຫັ້ນນີ້ບໍ່ເປັນຫຍັງ ບໍ່ ຂໍອະນຸຍາດປາກກຳ. ບາດນີ້ມື້ນັ້ນໄປແປງລົດຊາເລັ້ງນີ້ ໄປເທື່ອໜຶ່ງ ໄປກັບນ້ອງແດ່ ກໍບໍ່ເປັນຫຍັງບໍ່? ກໍບໍ່ເປັນຫຍັງ. ໂອ້ ດີຂຶ້ນຫຼາຍເລີຍເດ້ຊະນີ້. ແນວນັ້ນໃດ໋. ກັບມາປົກກະຕິ ຖືວ່າປົກກະຕິຂອງຄົນເຖົ້າ ຂອງຄົນສູງອາຍຸແລ້ວຕອນນີ້ ພີ່ນ້ອງເອີຍເນາະ. ຖືວ່າດີເຊົາຂຶ້ນມາຫຼາຍແລ້ວ. ບີແຂ້ງເຮົານີ້ຍັງບໍ່ຍານ. ຍັງຕຶງຢູ່ເນາະ. ມັນຍັງຕຶງ. ໂດຍ ຖ້າວ່າບີແຂ້ງຍານນີ້ ຖືວ່າເຕັມຮ້ອຍ. ໂອ້ ແມ່ນບໍ່? ຕັ້ງແຕ່ນີ້ ເລີ່ມແລ່ນແລ້ວດຽວນີ້ເນາະ. ຕັ້ງແຕ່ນີ້ ເຈົ້າຂໍອະນຸຍາດນີ້ ນີ້ໆ ຄ່ອຍໆເລື້ອຍໆຫັ້ນແຫຼະເນາະປ້າເນາະ. ເອົາ ໂດຍ ເອົາ ຊິເອົາເຂົ້າໃນບໍ່ນີ້ນະ? ຕູ້ນີ້ເອົາເຂົ້າໃນ. ເອີ ເຂົ້າໃນຫ້ອງກະລ່າງນີ້. ເສື້ອຜົງເສື້ອຜ້າບໍ່? ເກັບເສື້ອຜ້າໄວ້ເນາະປ້າເນາະ. ເສື້ອຜ້າໂມເດວແດ່ ເສື້ອຜ້າໝໍນາຍແດ່. ເອົາໄວ້ໃນພຸ້ນແຫຼະ ວ່າຫັ້ນລະ. ຫຼານນ້ອຍຢູ່ພຸ້ນບໍ່ມື້ນີ້? ເອີ ພຸ້ນເນາະ. ເນາະ ເປັນໄດ້ຊະ ລູກເຕົ້າແມ່ເພິ່ນໄດ້ໄປທາງໃດນະ? ບໍ່ໄດ້ຕິດຕໍ່ມາບໍ່? ປ້າອອດຍິ້ມຫຍັງອັນນີ້? ຂ້ອຍຊິໄດ້ຈົບຄລິບກ່ອນ ໄປທັກທາຍປ້າອອດກ່ອນ ເປັນຈັ່ງໃດຈັ່ງຫຼຽວເບິ່ງກັນລະຍິ້ມ. ເຈົ້າແອບມັກພໍ່ລູກແພດບໍ່ດຽວນີ້? ມັກໝົດທຸກຄົນ. ຮະ? ຄືວ່າຍິ້ມເປີຍເປີຍຢູ່. ຮະ? ມັນແນວໃດກໍດຽວນີ້? ສະບາຍດີ ສະບາຍດີ. ແຮງບໍ່ຢາກເຂົ້າກ້ອງ ແຮງມາ. ເປັນຈັ່ງໃດ ນອນຢູ່ເຮືອນນະ? ມີຄົນໄປຫຼິ້ນນຳຢູ່ບໍ່? ມີ. ໃຜເລົ່າ? ອ້າຍນາຍບໍ່? ໃຜກໍໄປ ກາຍໄປຊື່ໆນີ້ແຫຼະ ບໍ່ໄປຢາກ. ອໍ ດີແລ້ວ ປ້າບອນ. ດີນຳກັນແລ້ວກໍມາຫຼິ້ນ ລາງເທື່ອກໍມານອນ. ເຈົ້າກໍຕ້ອງອັນນັ້ນ ດ່ຽວເລກໃຫ້ມັນຖືກ ປ້າອອດ ເດີ ມັນຈັ່ງອັນນັ້ນ ຄົນຈັ່ງເຂົ້າຫາຄູ່ສິນຄູ່ມື້ ວັນຈັນ ອັງຄານ ພຸດ ແມ່ນເຂົາເຂົ້າໂລດ ຄັນເຈົ້າດ່ຽວເລກແມ່ນເນາະ ອ້າຍນາຍ. ແມ່ນ ຄົນຮຸ່ມເຂົາຄ້ານຮອດເວົ້ານຳ ໃຫ້ດ່ຽວເລກ ໄປດ່ຽວເລກສິງ ກໍບໍ່ມີຜູ້ຊື້ແລ້ວເນາະ. ເອົາແຕ່ເລກແບບ ຕົວແບບຄົນບໍ່ຢາກມັກເນາະ. ກໍຟັງໄປເບິ່ງແຫຼະ ຢ້ານມັນບໍ່ຖືກກໍພໍໂພດ. ເອົາ ນອກຈາກສິງແລ້ວມີຫຍັງແດ່? ກໍໝົດເທົ່ານັ້ນເນາະ. ທ່ຽວແຕ່ອອກແຕ່ສິງເບິດປີເບິດຊາດນີ້ບໍ? ບໍ່ໄດ້ ເອົາ ໂອເຄຊັ້ນນະ ດີໃຈນຳ ສະບາຍດີ ຈ້າ ສະບາຍດີ ມີຄວາມສຸກ ບ່າວບອດ ບ່າວບອດ ເອົາ ຊິໄດ້ຈົບຄລິບລົງແລ້ວເດີ ເຮົານະ ປ້າວອນ ໂດຍ ສຳບາຍດີ ດີເຊົາໄວໆ ດີໃຈນຳເດີ ໂດຍ ດີໃຈນຳ ສາທຸ ສົມພອນປາກ.